ເປັນໄຮ່ ເປັນສວນຂອງຊາວບ້ານ ບ້ານຫ້ວຍຂົວຫຼວງເນາະພີ່ນ້ອງເນາະ. ນີ້ເລີຍ ອັນນີ້ກໍຊິເປັນໄຮ່ຂອງເຂົາເຈົ້າ ກໍທາງຂ້າງນີ້ກໍຊິມີຫົວສີໄຄພີ່ນ້ອງ. ນີ້ຫົວສີໄຄປູກໄວ້ເນາະ ແລ້ວກໍມີໝາກແຂ້ງເນາະພີ່ນ້ອງ ໝາກແຂ້ງ ໝາກເຂືອ ຫົວຂ່າ. ປໍ ບໍ່ເພິ່ນສອນໜໍ່ຂ່າເດ້. ເບິ່ງນີ້ ມີແຕ່ລຳງາມໆ ໜໍ່ບັກໃຫຍ່ໆ. ປາດໂທ້ ໜໍ່ໃຫຍ່ໜໍ່ງາມ. ນີ້ພີ່ນ້ອງ ບໍ່ເພິ່ນຈະໃຫ້ເບິ່ງ ນີ້ເລີຍ ເຮັດດ້ວຍໃບຕອງຄໍເນາະພີ່ນ້ອງນີ້. ອັນນີ້ຊິເປັນໃບຕອງຄໍ ໃບຄໍ ໃບໝາກຄໍທີ່ໜ່ວຍມັນສີດຳໆເນາະ ທີ່ວ່າຄົນປ່າເຂົາເຈົ້າມັກເອົາມາກິນ ຄົນບ້ານກໍກິນຄືກັນຫັ້ນແຫຼະ. ບໍ່ເພິ່ນເຫັນວາງຂາຍຕາມຕະຫຼາດມີເບິດ. ນີ້ເປັນໝາກຄໍພີ່ນ້ອງ. ເດ້ ອັນນັ້ນກໍຊິເປັນເຮືອນຄົວ ເຮືອນອັນນັ້ນ ແລ້ວກໍເປັນບ່ອນຢູ່ບ່ອນເຊົາເນາະພີ່ນ້ອງເນາະ. ນີ້ເຈົ້າຂອງໄຮ່ເພິ່ນບໍ່ຢູ່. ນີ້ ອັນນີ້ກໍຊິເປັນຫຼັງບ້ານ ເອົາໄວ້ສຳລັບຄົວປູຄົວປາ ເຮັດຢູ່ເຮັດກິນເນາະພີ່ນ້ອງເນາະ. ຄົວຢູ່ຄົວກິນກໍຊິນີ້ ຫົວຂ່າ ຫົວສີໄຄ ເອົາຢູ່ນີ້ເລີຍນີ້ ມີຄົບ ປູກປະໄວ້. ຜັກອີ່ຕູ່ ຜັກຫຍັງ ມີໝົດ ໝາກຫຸ່ງກໍມີ ແຕ່ວ່າຍັງບໍ່ມາກ. ນີ້ພີ່ນ້ອງ ທາງກໍຊິໂຄ້ງໄປໂຄ້ງມາ ໂຄ້ງໄປໂຄ້ງມາເນາະພີ່ນ້ອງເນາະ. ແຕ່ລະໂຄ້ງກໍຊິຄ້າຍໆຄືກັນເລີຍ. ນີ້ເລີຍ ຂໍອະນຸຍາດຂຶ້ນເດີ. ນີ້ ອັນນີ້ກໍຊິເປັນຂີ້ເຕົາໄຟພີ່ນ້ອງ ບ່ອນດັງໄຟ ເຂົາເຈົ້າຊິເອົາໄມ້ໄຜ່ມາອ້ອມໆໄວ້ ແລ້ວກໍເອົາຂີ້ດິນມາໃສ່ເນາະ ແລ້ວກໍດັງໄຟຢູ່ຫັ້ນ ດັງໄຟຢູ່ຫັ້ນ. ໃນເຮືອນ ພາຍໃນເຮືອນກໍບໍ່ໄດ້ມີເຫຼັກຕະປູຈັກເຫຼັກເລີຍລະນີ້ ໃຊ້ແຕ່ຕອກລ້ວນໆເລີຍມັດ. ຫຼັງຄາເຂົາເຈົ້າກໍໄດ້ ນີ້ເລີຍເນາະພີ່ນ້ອງ. ໄປ ດຽວເພິ່ນໄປຕໍ່ກ່ອນພີ່ນ້ອງເອີຍ ເດີນທາງກ່ອນ ນ້ອງເວີນໂຕໄປທ່າແລ້ວ. ໂອ້ໂຫ ໝູ່ບ້ານຢູ່ຕາມແຄມນ້ຳຂອງເລີຍ. ຊາວບ້ານເພິ່ນມາແຕ່ໄປໄຮ່ໄປສວນເນາະ ສ່ວນຫຼາຍຊິມີແຕ່ລົດຊິງ ມີແຕ່ລົດຊິງເນາະ. ນີ້ ອັນນີ້ກໍຊິເປັນມັນຕົ້ນ ລຳມັນສຳປະຫຼັງ ເອົາໄວ້ເຮັດໜໍ່ເຮັດແນວ. ພິລຶກວ່າລຳຍາວ ບໍ່ເພິ່ນເຫັນລຳມັນສຳປະຫຼັງຢູ່ທາງຝັ່ງໄທ ບໍ່ໄດ້ຍາວແນວນີ້ເດ້ ລຳສັ້ນໆ ພີ່ນ້ອງເອີຍ. ແຕ່ວ່າມາທາງນີ້ນີ້ ມັນຕົ້ນແຖວທາງນີ້ມັນຍາວງາມ ບໍ່ຮູ້ມັນເປັນນຳສາຍພັນມັນບໍ່ ຫຼືວ່າເປັນນຳແນວໃດ. ນີ້ ໄຮ່ນີ້ ໄຮ່ໃໝ່ນີ້ກຳລັງຖາງ ພີ່ນ້ອງເອີຍ. ເດືອນ 4 ເດືອນ 5 ກໍຈູດແລ້ວນີ້. ເດືອນ 4 ເດືອນ 5 ກໍຈູດ ເຫຼື້ອມມາບເລີຍລະແຖວນີ້ ແປນເຕີດແລ້ວ ປູກມັນຕົ້ນໃສ່ລະເບິ່ງຊົງ. ໄປ ດຽວເພິ່ນເດີນທາງຕໍ່ກ່ອນ ດຽວນ້ອງວ່າໂຕຊິຖ້າດົນ. ໂອເຄ ບໍ່ເພິ່ນເຫັນອີກຕູບຫຼັງໜຶ່ງເນາະພີ່ນ້ອງເນາະ ດຽວເພິ່ນຊິພາເຂົ້າໄປເບິ່ງ. ຫຼາຍໆຄົນໄດ້ເຫັນກໍຊິຄິດຮອດບັນຍາກາດອະດີດ ບ້ານເຄີຍຢູ່ ອູ່ເຄີຍນອນເນາະພີ່ນ້ອງເນາະ. ບໍ່ຮູ້ວ່າເຈົ້າຂອງເຮືອນເພິ່ນຢູ່ຫຼືບໍ່ເນາະພີ່ນ້ອງເນາະ ບໍ່ຮູ້ວ່າເຈົ້າຂອງຕູບເພິ່ນຊິຢູ່ຫຼືບໍ່. ດຽວເຮົາຊິເຂົ້າໄປເບິ່ງນຳກັນວ່າເພິ່ນຢູ່ຫຼືບໍ່ເນາະ. ໂອ້ ປູກມັນຕົ້ນເດີນີ້ ປູກແລ້ວໝົດແລ້ວພີ່ນ້ອງເອີຍ ລາວເຮັດແລ້ວໝົດແລ້ວນີ້. ໂອ້ໂຫ ບ່ອນນີ້ກໍຊິເປັນບ່ອນນ້ຳ ໃສ່ນ້ຳອາບເນາະພີ່ນ້ອງເນາະ. ນີ້ ສະພານເນາະພີ່ນ້ອງເນາະ ບ່ອນນ້ຳໃສ່ນ້ຳອາບ ນ້ຳຢູ່ນ້ຳກິນກໍໜ້າຈະເອົານີ້ແຫຼະ ເບິ່ງຊົງ ນ້ຳຫ້ວຍ. ໂອ້ໂຫ ອັນນີ້ໜ້າຊິເປັນອັນໃສ່ມັນຕົ້ນນີ້ເດ້ເນາະ ໃສ່ມັນຕົ້ນນີ້ເດ້. ນີ້ ບ່າວເພິ່ນຈັບຢູ່ນີ້ ນີ້ ໃສ່ມັນຕົ້ນແລ້ວລາກລົງມາເລີຍ ເບິ່ງຊົງເດ້. ນີ້ລາກລົງມາແບບນີ້ ໃສ່ໄຫຼເປົ່າໄດ້ຢູ່ເດ້ນີ້. ຕອນລາກຂຶ້ນໄປນີ້ໃຊ້ສອງຄົນບໍ? ຫາມຄົນລະຝັ່ງເນາະ. ໂອ້ໂຫ ໄດ້ຫຼາຍເປົາຢູ່ ໂຕໜ້າຈະປະມານສາມເປົາເນາະ ປະມານສາມເປົາ ຫຼືວ່າສາມເປົານີ້. ບໍ່ເປັນຫຍັງ ຢູ່ແຄມນັ້ນນະ ເວັດແລ້ວ ເວັດແລ້ວ. ນີ້ຂຶ້ນມາທາງນີ້ ບໍ່ຮູ້ວ່າມີຄົນຢູ່ຫຼືບໍ່ເນາະພີ່ນ້ອງ. ນີ້ສັງເກດເບິ່ງ ໄຮ່ສວນເຂົາເຈົ້າຊິມີຫົວສີໄຄເດ້ ນີ້ປູກໄວ້ ເປັນຂອງຈຳເປັນເນາະພີ່ນ້ອງເນາະ. ຢູ່ນຳໄຮ່ນຳສວນຕ້ອງມີ ຕ້ອງມີຫົວສີໄຄ ໃບຂີ້ຫູດ ຫົວຂ່າ ໄວ້ເຮັດຢູ່ຄົວກິນເນາະ. ໂອ້ໂຫ ມີແຕ່ເສົາໄມ້ພີ່ນ້ອງ. ມີແຕ່ເສົາໄມ້ເດີນີ້ ເອົາໄມ້ຄ້ຳເອົາ. ໂອ້ ເອົາໄມ້ຄ້ຳເອົາເນາະ ບັກແໜ້ນໆ ບໍ່ຕີງເລີຍ ບົນຊັ້ນ. ໂອ້ ສຽງລົດ ລົດມາລາກໄມ້ເນາະ ລົດແກ່ໄມ້. ປໍ ບັກສັ້ນໆ ເຂົາເຈົ້າລາກລົງມາແຕ່ເທິງພູພຸ້ນລະນີ້ ມັນຕົ້ນນີ້ ລາກລົງມາແຕ່ຈອມພູພຸ້ນ ສັ້ນຂະໜາດເລີຍພີ່ນ້ອງ. ມີຄົນຢູ່ບໍ່? ດຽວເພິ່ນຊິລອງຂຶ້ນໄປໄດ້ບໍ່ເພິ່ນໂຕ? ຂຶ້ນໄປໄດ້ຢູ່ແລ້ວເນາະ. ບໍ່ເປັນຫຍັງດອກ ບໍ່ມີຫຍັງດອກ ບໍ່ມີເງິນມີຄຳດອກມັ້ງ ແກ້ວແຫວນເງິນທອງບໍ່ມີດອກມັ້ງ. ມີເຮົາກໍບໍ່ເອົາດອກພີ່ນ້ອງເອີຍ ມັນບໍ່ແມ່ນຂອງເຮົາ. ຂຶ້ນມາຫຼິ້ນມາທ່ຽວຊົມຊື່ໆເດີ. ນີ້ ອັນນີ້ກໍຊິເປັນເຮືອນຄົວເນາະພີ່ນ້ອງເນາະ. ໂອ້ ສະອາດສະອ້ານເດ້ ສະອາດສະອ້ານຂະໜາດເລີຍ. ມື້ນີ້ບໍ່ມີຂີ້ເຫຍື້ອ ຂີ້ຫຍຸ້ງຂີ້ເຫຍື້ອເລີຍ ເຂົາເຈົ້າເຮັດ ເຂົາເຈົ້າຮັກສາເປັນຢ່າງດີເລີຍ. ບ້ານເຂົາເຈົ້າສ່ວນຫຼາຍຊິກິນປາເນາະພີ່ນ້ອງເນາະ ບ້ານໃຕ້ຕິດແຄມນ້ຳຂອງ. ນີ້ເດ້ ກະແຕອັນຕາກປາເລີຍ. ນີ້ ອັນນີ້ກໍເປັນຖ້ວຍຈານລານແປ້ນເນາະພີ່ນ້ອງເນາະ ຍັງຢູ່ຄົບນີ້. ໂອ້ ສະແດງວ່າເຂົາເຈົ້າທ່ຽວໄປທ່ຽວມາຢູ່ເດີນີ້. ກັບນີ້ກະຕິກໄວ້ໃສ່ນ້ຳ ນີ້ໝໍ້ ໝໍ້ແຫກແຕກກະໂປະ ປາດົງປາແດກມີຄົບພີ່ນ້ອງເອີຍ. ແຕ່ວ່າໄຄແດ່ ແຕ່ວ່າຄົນທາງນີ້ບໍ່ຄ່ອຍມີຄົນຂີ້ລັກ ກໍເລີຍເອົາຫຍັງໄວ້ກະຍັງເນາະພີ່ນ້ອງເນາະ ຍັງພໍໄດ້ຢູ່ໄດ້ກິນ. ບໍ່ ນີ້ ອັນນີ້ກໍຊິເປັນເຮືອນຊານ ເຮືອນຄົວເນາະ ບ້ານເພິ່ນເອີ້ນຊານ ຊານເຮືອນພີ່ນ້ອງເອີຍ ຊານເຮືອນ. ເອົາໄວ້ນັ່ງຫຼິ້ນ ນັ່ງພັກຜ່ອນ ຫຼືວ່ານັ່ງຄົວປູຄົວປາ ເຮັດຢູ່ເຮັດກິນເນາະພີ່ນ້ອງເນາະ. ເຂົາເຈົ້າຊິມາເຮັດຢູ່ນີ້ ນີ້ເລີຍ ລ້າງພວກຜັກ ລ້າງຫຍ້າ ລ້າງຫຍັງ ອັນທີ່ມັນສົກກະປົກ ເຂົາເຈົ້າຊິບໍ່ລ້າງຢູ່ໃນຫັ້ນ. ອັນນີ້ກໍຊິເປັນໝໍ້ຂາງນີ້. ໂອ້ ສະອາດເດ້ ສະອາດສະອ້ານເດ້ ເຂົາເຈົ້າຢູ່ນີ້. ມັນຕົ້ນເຂົາເຈົ້າປູກແລ້ວມາແລ້ວນີ້ ປູກເລີຍໂດຍທີ່ບໍ່ຕ້ອງໄຖເລີຍພີ່ນ້ອງ ເພາະວ່າມັນໄຖບໍ່ໄດ້ ມັນຊັນໂພດ. ລົດໄຖຄືຊິຍອມແລ້ວ ບໍ່ມີໃຜຢາກໄຖໃຫ້ແລ້ວແບບນີ້ ບໍ່ໄຫວ ມັນຊັນ. ນີ້ ອັນນີ້ກໍຊິເປັນມຸງໃບ ໃບຄໍເນາະພີ່ນ້ອງເນາະ. ນີ້ໃບຕອງຄໍ ເຂົາເຈົ້າເອົາມາມຸງນີ້ ນີ້ ເອົາມາສານກັນ ແລ້ວກະເອົາໄມ້ຂັດເອົາເດ້ ບໍ່ໄດ້ໃຊ້ຕອກເດ້. ນີ້ເຂົາເຈົ້າເອົາໄມ້ຂັດເອົານີ້ ເປັນໄຜ່ ໄຜ່ໜຶ່ງນີ້ ໄມ້ສອງອັນ ສາມອັນເນາະ ໄມ້ສາມອັນຂັດກັນໄປຂັດກັນມານີ້ ສານແບບຂັດກັນ ແລ້ວກະສົ້ນມັນກະຊິໃສ່ຕອກມັດໃຫ້ມັນຢູ່. ໃບຕອງຄໍເພິ່ນໂຕຍ ໃບຕອງຄໍນີ້ກະກຸ້ມໄດ້ຫຼາຍປີຢູ່ ແຕ່ວ່າບໍ່ທໍ່ຫຍ້າ ຫຍ້າຄາກຸ້ມໄດ້ດົນກວ່າ. ໃບຕອງຄໍນີ້ມັນຢາກເປື່ອຍໄວກວ່າຫຍ້າ. ແບບນີ້ນີ້ກະຮົ່ວແລ້ວນີ້ ແບບນີ້ນີ້. ເຢັນຈ້ອຍໆເລີຍນີ້ ນອນນີ້ ຍາມໜາວກະອຸ່ນ ຍາມຮ້ອນກະເຢັນ. ອັນມຸງອັນໃບໄມ້ໃບຕອກແບບນີ້ນະ. ນີ້ພີ່ນ້ອງ ອັນນີ້ກະເປັນບ່ອນກິນເຂົ້ານີ້ ບ່ອນນີ້ນີ້ເນາະ. ແມ່ນ. ເດ້ ນັ່ງອີງໃຜອີງມັນ ແລ້ວກະນັ່ງກິນເຂົ້າ ກິນເຂົ້າເມື່ອຍແລ້ວກະອີງ ອີງແລ້ວກະອີງເຊົາເມື່ອຍແລ້ວກະຢືມມາກິນເຂົ້າ ຢືມມືຢືມມາກິນເຂົ້າ. ຍາມຮ້ອນນະ ມາຢູ່ແບບນີ້ນະ. ຍາມຮ້ອນຢູ່ນີ້ເຢັນເນາະ. ໄປເດີເພິ່ນ ລົງ ພຸ້ນໂຕ ຂຶ້ນໄປເບິ່ງໄປ ຂຶ້ນໄປເບິ່ງທາງເທິງເຮືອນລາວ ສະອາດສະອ້ານເດ້. ນີ້ບ່ອນນີ້ກະນ້ຳໄຫຼລົງມາເນາະ ບໍ່ ບໍ່ໄດ້ຈົ່ງທາງເລີຍ ມັນຕົ້ນສັບເສີຍເລີຍ. ນັ້ນແຫຼະ ທາງນີ້ແຮງສັ້ນກວ່າແຖວເຮົາເນາະ. ເດ້ ເດ້ ເຂົາເຈົ້າປູກແລ້ວນີ້ພີ່ນ້ອງນີ້ ເດ້ ກຳລັງຊິອອກຍອດນີ້. ໂອ້ ຊິຕິດແລ້ວນີ້ ແບບນີ້ນີ້ ກຳລັງອອກໜໍ່. ນີ້ ອັນນີ້ກໍຊິເປັນຄອກໄກ່ ດັງຟືນດັງໄຟໝາກຫີນຢູ່ນີ້ ໂດຍທີ່ບໍ່ຕ້ອງໃຊ້ຄຽງເລີຍເນາະ. ມີໄກ່ຢູ່ບໍ່? ບໍ່ມີຈັກໂຕເນາະ ບໍ່ມີໄກ່ຈັກໂຕເລີຍ. ໄກ່ເຂົາເຈົ້າກະ ຄອກໄກ່ກະມຸງໃບຕອງຄໍເນາະພີ່ນ້ອງເນາະ. ມັນກໍເປັນໄຮ່ເປັນສວນເປັນປ່າເປັນດົງເໝິດ ມີແຕ່ປ່າໄມ້ຊຽງໄພ ໄມ້ໄຜ່ ໄມ້ກະສະ ໄມ້ບົງເນາະພີ່ນ້ອງເນາະ. ສ່ວນຫຼາຍຊິມີແຕ່ໄມ້ບົງກັບໄມ້ເຮ້ຍຢູ່ທາງນີ້. ອັນນີ້ກໍເປັນໄຮ່ສວນເນາະພີ່ນ້ອງເນາະ. ເພື່ອນຊິເອົາໃຫ້ເບິ່ງ ເຫັນແລ້ວກໍຮອດ ຫຼາຍໆຄົນກໍຢາກເຫັນບັນຍາກາດເກົ່າໆ ຢາກເຫັນເຮືອນທີ່ມັນເປັນແບບນີ້ນະ. ມັນຫາເບິ່ງຍາກພີ່ນ້ອງ ຕ້ອງໄດ້ເບິ່ງ ຕ້ອງໄດ້ມາທາງນີ້ຈັ່ງຊິເຫັນ. ແຖວອື່ນເລີ່ມຈະບໍ່ຢາກມີໃຫ້ເຫັນລະ ຕ້ອງມາແຖວເຂດຊົນນະບົດ ແຖວນອກໆແບບນີ້ຈັ່ງຊິເຫັນເນາະ. Amazing Amazing ສຸດໆເລີຍ. ໄປ ດຽວເພື່ອນກັບນ້ອງບຸນໂຕໄປຕໍ່ກ່ອນພີ່ນ້ອງ ເດີນທາງຕໍ່ກ່ອນ. ນ້ຳໃສຂະໜາດເລີຍເນາະ. ມີປາຢູ່ບໍ່ ນ້ຳແບບນີ້? ມີແລ້ວເນາະ. ຜັກກູດກໍມີເດ້ ຜັກກູດກໍໄດ້ ກິນໄດ້ແລ້ວຜັກກູດອັນນີ້ເນາະ. ນົກກົດຫຼາຍເນາະ ສະແດງວ່າສັດປ່າຍັງອຸດົມສົມບູນຢູ່ແຖວນີ້ນີ້ເດ້. ໂອ້ໂຫ ຫຼາຍຂະໜາດເລີຍ. ນີ້ລະມັນໂຕ ຢູ່ນີ້ລະ. ໂອ້.